ໂອ້ ເວົ້າເຖິງອັນຕອນແລງນີ້ເນາະ ຊ່ວງອັນໝາກເຫັບຕົກຫັ້ນນະ ປາໂທ້ ເຮືອນຊານບ້ານຊ່ອງຫຍັງຈົນທະລຸໝົດເລີຍເວີຍ. ສອດໂປດໂປ່ງຫຍັງປານອັນຂ່າວຈານຜ່ານເວີຍ ທະລຸລົງອັນຫຼັງຄາເຮືອນຫຍັງຫັ້ນນະ ເປັນຕາອີດູສົງສານເນາະ ພໍ່ແມ່ປະຊາຊົນເດ້. ຝົນຕົກແຮງເດ້ ລົມກໍແຮງ ມັນໝາກເຫັບກໍບັກໃຫຍ່ໆ ສ່ຳອັນໄຂ່ໂຕເປັດໂຕຫ່ານມັນນະ. ໂອ້ ເນາະ ຄັນຮູ້ວ່າມັນຊິຕົກແບບນີ້ກໍເນາະ ລົດລາງ ຍານພາຫະນະມັນຫຍັງເອົາໄວ້ໃນເຮືອນເນາະ ບ່ອນອັນກະລາລົດມັນຫຍັງຫັ້ນນະ ວ່າກຽມເອົາຜ້າສະໂລງປົກບໍ ຫຼືວ່າແນວອັນປ້ອງກັນໝາກເຫັບນະ ເພື່ອວ່າຈະກຽມຕົວທັນເນາະ. ອັນນີ້ມັນບໍ່ທັນແລ້ວ ອັນນີ້ມັນຕົກລົງມາແລ້ວເດ້. ຊ່ວງນັ້ນຂ້ອຍນອນຢູ່ ຊ່ວງນັ້ນຕົກປະມານຊົ່ວໂມງປາຍນີ້ແຫຼະ. ປາໂທ້ ເຮືອນນັ້ນຫຼັງໜຶ່ງເນາະ ກວ່າຈະສ້າງໄດ້ນີ້ ໃຊ້ເວລາເດ້ ທັງເງິນທັງຄຳ ທັງອັນກຳລັງເງິນກຳລັງຄົນຫຍັງນະ. ສູຊິສ້າງເຮືອນຫຼັງໜຶ່ງແລ້ວນີ້ ມັນບໍ່ແມ່ນຂອງງ່າຍເດ້ເນາະ. ສູຈະມາສ້າງໃໝ່ອີກນີ້ ໂອ້ໂທ້ ສູຈະຫາເງິນໄດ້ປານນີ້ ເປັນຕາອີດູສົງສານເນາະ ສຳລັບຜູ້ທີ່ວ່າຫຼັງຄາເຮືອນມັນຍັງມີບັນຫາ ມັນຕົກມາເນາະ ໝາກເຫັບກ້ອນບັກໃຫຍ່ເວີຍ ສ່ຳໜ່ວຍກຳປັ້ນກໍມີບາງໜ່ວຍຫັ້ນນະ. ຄືວ່າບໍ່ເຄີຍເຫັນແບບນີ້ຈັກເທື່ອນະເນາະ ຫາກເຫັນຄັ້ງແລກນີ້ລະ ໝາກເຫັບໃຫຍ່ແບບນີ້ນະ. ອ້າວ ມີແຕ່ວ່າຕໍ່ໄປກໍລະມັດລະວັງ ມີສະຕິລະວັງຕົວ ປ້ອງກັນໄວ້ກ່ອນ. ຊື້ອັນກະເບື້ອງທີ່ວ່າສາມາດທົນທານ ມາດຕະຖານເນາະ ຮອງຮັບໝາກເຫັບໄດ້ນີ້ ກໍມີຢູ່ບໍ່ເນາະ ອັນທີ່ວ່າກະເບື້ອງຊີແພັກນີ້ສາມາດອັນຮອງຮັບອັນໝາກເຫັບທຸກຊະນິດໄດ້ນະ ມີບໍ່ ຢູ່ຮ້ານໃດ ຜູ້ໃດຮູ້ໃດກໍບອກໄດ້ໄໝ ໄດ້ຊື້ມາໃສ່ນີ້ ປ້ອງກັນໄວ້ກ່ອນ. ໂອ້ ໄພທຳມະຊາດນີ້ກໍຄວນລະມັດລະວັງໄດ໋ເນາະ ປ້ອງກັນໄວ້ກ່ອນຫັ້ນແຫຼະ. ໄພສົງຄາມຍັງບໍ່ພໍນີ້ ຍັງມາເສີມຕໍ່ອັນໄພທຳມະຊາດນີ້ ຈັກວ່ານ້ຳມັນອີ່ຫຍັງ ຄ່າຄອງຊີບອີ່ຫຍັງ ສາລະພັດໄປເນາະ. ໂອ້ຍເນາະ ອັນໃດກໍໄດ້ ມີແຕ່ວ່າຕ້ອງໃຊ້ເງິນໝົດ ອັນໃດກໍໄດ້. ໂລກນີ້ຂັບເຄື່ອນດ້ວຍເງິນແທ້ອັນນີ້. ສ່ວນຊິສ້າງເຮືອນຫຼັງໜຶ່ງມັນບໍ່ແມ່ນຂອງງ່າຍເດ້ເນາະ. ເອົາ ຝາກກົດໄລກົດແຊ ກົດ Subscribe ຜູ້ໃດເບິ່ງຄລິບນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຈົ່ງເກີດຂຶ້ນນຳທຸກໆທ່ານຂອງພວກເຮົາເນາະ ໄປພ້ອມກັນເລີຍ. ຝາກກົດໄລກົດແຊ.